ມີອາການເນົ່າເໝັນ ບໍ່ເປັນຕາກິນເລີຍພີ່ນ້ອງເອີຍ. ຕາຍ ຕາຍ ແຍ່ ແຍ່ ແຍ່ເລີຍ. ສຳມາຕົວະຂາຍແບບນີ້ພີ່ນ້ອງເອີຍ. ເພາະທາງສາວນວນເຫັນເນາະ ແປກມື້ນີ້ນະ ເພາະວ່າເພິ່ນນັ້ນເອົາໃສ່ຖົງຢາງເນາະ ສັ່ນ ທອດໆໆໆ ມືເພິ່ນສັ່ນຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ອັນນີ້ຄືເວົ້າເລື່ອງຈິງເລີຍ ແມ່ຄ້າສັ່ນຊິຈັ່ງຊີ້ເລີຍ. ທາງສາວນວນເອົາເງິນໃບແສນໃຫ້ເນາະ ເພິ່ນທອນມາ 40 ພັນເນາະ ທອນຜິດທອນຖືກ ເດີໆດາໆ ແບບເຮັດຫຍັງບໍ່ຖືກ ເພາະເພິ່ນຜິດ ເພິ່ນຮູ້ວ່າໃຄ. ກາບທັກທາຍສະບາຍດີຍາມແລງເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍທາງສາວນວນກໍມີແນວຊິມາແຈ້ງ FC ແດ່ເນາະ ຫຼືວ່າພໍ່ແມ່ພີ່ນ້ອງ FC ທຸກໆຄົນ ຊິໃກ້ຫຼືຊິໄກເນາະ ພີ່ນ້ອງເອີຍ. ແລ້ວກໍມື້ນີ້ກໍຊິມາເວົ້າເລື່ອງຕົວເອງແດ່ເນາະ ກໍຄືເມື່ອຄືນນີ້ລະ ພີ່ນ້ອງເອີຍ. ໂອ້ຍເນາະ ຄົດໂຄງໍກະລ່າງຄືເກົ່າ ອາການຂອງທາງສາວນວນກໍໄດ້ ພີ່ນ້ອງເອີຍ ເປັນຄືເກົ່າຄືເດີມເນາະ ກໍຄືເຈັບທ້ອງ ເປັນຕັ້ງແຕ່ 6 ໂມງແລງເນາະ 5 ໂມງແລງພຸ້ນລະ. ຮູ້ສຶກ ເວົ້າງ່າຍໆ ກໍຮູ້ສຶກຕັ້ງແຕ່ກິນເຂົ້າປຽກ ເຂົ້າປຽກອັນຮ້ານໜຶ່ງຢູ່ສະຫວັນນະເຂດເນາະ ພີ່ນ້ອງເນາະ. ເມື່ອວານນີ້ກໍໄປກັບນ້ອງກວັກເພິ່ນ ແລະ ທີ່ນີ້ແຫຼະ ໄປກໍເລີຍໄປແວະຮ້ານໜຶ່ງເນາະ ມັນມີທາງແວ່ເຂົ້າບ້ານນ້ອງເມ ພີ່ນ້ອງເອີຍ. ທາງສາວນວນກໍເລີຍແວະນັ່ງກິນ ກິນເພີ ອັນນ່າ ກິນເຂົ້າປຽກເນາະ. ທາງສາວນວນກໍຫິວແຮງອີ່ຫຼີ ພີ່ນ້ອງເອີຍ ກໍກິນກັບນາງກວັກເພິ່ນຄົນລະຖ້ວຍ ເພາະວ່າເມື່ອວານນີ້ກໍໄປມອບງານໃຫ້ທາງນ້ອງລິນລາເນາະ ແລ້ວກໍນ້ອງສົມໂອ ແລ້ວກໍແມ່ຂອງສາວໂມເນາະ ສາມຄອບຄົວ ພີ່ນ້ອງເອີຍ. ແວະກິນເຂົ້າປຽກແລ້ວກໍທາງສາວນວນກໍເຂົ້າໄປຫາທາງແມ່ສາວໂມຫັ້ນແຫຼະ ບໍ່ເຫັນກໍເລີຍລ້ຽວໄປທາງບ້ານໂພນຊິມເນາະ ມື້ວານນີ້. ແລ້ວທີນີ້ແຫຼະ ທາງສາວນວນກໍເລີຍກິນເຂົ້າປຽກ ພີ່ນ້ອງເອີຍ. ກໍບໍ່ເອີ່ຍຊື່ເຈົ້າຂອງຮ້ານອີ່ຫຍັງເພິ່ນເນາະ ພີ່ນ້ອງເນາະ. ອັນນີ້ກໍຄືຈຸດປະສົງທາງສາວນວນອອກມາເວົ້ານີ້ ກໍເປັນນຳສຸຂະພາບຮ່າງກາຍຂອງທາງສາວນວນເອງເນາະ ມັນແບບວ່າບໍ່ປົກກະຕິ ພີ່ນ້ອງເອີຍ ແບບບໍ່ສົມບູນແບບຫັ້ນນະເນາະ. ແລ້ວທີນີ້ກໍທາງສາວນວນກໍເລີຍກິນລູກຊີ້ນ ຊີມເບິ່ງລູກຊີ້ນເນາະ ແຕ່ວ່າມັນແປກໆ ແບບອອກສົ້ມໆ ເສຍໆ ຫັ້ນແຫຼະ ພີ່ນ້ອງເອີຍ. ກໍເລີຍຄາຍຖິ້ມເນາະ ທາງສາວນວນກໍບໍ່ໄດ້ກິນ ຄາຍຖິ້ມ ແຕ່ວ່າເຂົ້າປຽກນະກິນເນາະ. ແລະ ທາງນ້ອງກວັກເພິ່ນນີ້ກໍກິນ ກໍເລີຍບອກເພິ່ນວ່າຫ້າມກິນລູກຊີ້ນເດີ ລູກຊີ້ນເຈົ້າບໍ່ສົ້ມບໍ່ ປະມານນີ້ແຫຼະ. ນ້ອງກວັກກໍວ່າສົ້ມເຊັ່ນກັນ ກໍເລີຍໃຫ້ຖິ້ມ ກໍບໍ່ໄດ້ທ້ວງອີກເນາະ ກໍບໍ່ໄດ້ທ້ວງທາງແມ່ຄ້າອີກວ່າ ລູກຊີ້ນເຈົ້າເສຍເດີ ນີ້ໆ ນັ້ນໆ ກໍທາງສາວນວນກໍບໍ່ເວົ້າ ເພາະວ່າຢ້ານເສຍລູກຄ້າເພິ່ນເນາະ ພີ່ນ້ອງເນາະ. ກໍຫຼາຍຜູ້ຫຼາຍຄົນກໍກິນເຕັມຢູ່ເນາະ ຢູ່ໆ ທາງສາວນວນຊິເວົ້າຄົນດຽວເປັນໄປບໍ່ໄດ້ ພີ່ນ້ອງເອີຍ. ດຽວເພິ່ນຊິວ່າ ທາງສາວນວນຊິຫາເລື່ອງວ່າທາງຮ້ານເພິ່ນເຮັດບໍ່ດີນີ້ໆ ນັ້ນໆ ເນາະ ກໍຢ້ານເພິ່ນເສຍໜ້າເພິ່ນ ພີ່ນ້ອງເອີຍ. ກໍເລີຍບໍ່ເວົ້າ ທາງສາວນວນກໍເລີຍກິນເນາະ ກິນຈັກພັກໜຶ່ງ ກໍຮູ້ສຶກຊິແປກໆ ເນາະ ແບບວ່າມັນແບບເຂົ້າໄປໃນທ້ອງເຮົາແລ້ວມັນມີອາການແບບຈະຍ່ອຍບໍ່ ແນວໃດເນາະ ທຳງານເນາະ ພີ່ນ້ອງເນາະ. ກໍເລີຍເຂົ້າໄປຫາທາງແມ່ຂອງທາງສາວໂມບໍ່ເຫັນ ກໍວິ່ງເຂົ້າໄປບ້ານໂພນຊິມ ບາດນີ້ຮູ້ສຶກແປກຂຶ້ນມານິດໆ ເນາະ ເລົາໆ ແຕ່ມັນກໍຍັງບໍ່ແຮງປານໃດ ພີ່ນ້ອງເອີຍ. ພັກມາ ພັກມາໄລຍະໜຶ່ງເນາະ ຈົນຮອດ 5 6 ໂມງແລງ ເກືອບ 7 ໂມງແລງນະ ພີ່ນ້ອງ ມີອາການຮ້ອນໆ ແສບໆ ບາດນີ້ເນາະ ຮ້ອນໆ ແສບໆ ແຕ່ກໍທາງສາວນວນກໍໄປກິນຢາເນາະ ລ້ວກໍໃຫ້ທາງນ້ອງກວກເພິ່ນໄປເອົາຢາມາໃຫ້ກິນ ກິນຢາແບບຊຸມທາງອັນແພດໝໍເພິ່ນຂາຍຢູ່ໃນບ້ານນະ ພີ່ນ້ອງເອີຍ ແບບຢາຊຸມເນາະ ແລ້ວກໍເອົາມາກິນ ແຕ່ກໍຍັງບໍ່ດີຂຶ້ນເນາະ ພໍດີຢູ່ຍາກ ພີ່ນ້ອງເອີຍ ພໍດີຢູ່ຍາກ ກໍເລີຍເຮັດກັບເຂົ້າກັບນ້ຳກິນເອງເນາະ ທາງສາວນວນກໍຕົ້ມປາ ຕົ້ມປານິນຊື້ມາແຕ່ຕະຫຼາດກໍກິນ ແລ້ວກໍຈັກພັກໜຶ່ງກໍເລີຍເຂົ້າໄປນອນ ແຕ່ຄ້າຍໆແບບວ່າອາຫານທີ່ເຮົາກິນລົງໄປນະ ມັນເຄື່ອນໄຫວໃນຮ່າງກາຍຫັ້ນແຫຼະ ພີ່ນ້ອງເອີຍ ມັນຕິດເຊື້ອມາແຕ່ກິນເຂົ້າປຽກພຸ້ນແຫຼະເນາະ ແບບອາຫານບໍ່ສະອາດ ເວົ້າງ່າຍໆຊະ ເພາະວ່າລຳໄສ້ຂອງສາວນວນນີ້ມັນບໍ່ດີແລ້ວເນາະ ມັນເປັນບາດເປັນແຜແລ້ວ ທີນີ້ແຫຼະ ເຮົາກິນສິ່ງທີ່ມັນບໍ່ດີ ແລະ ພາໃຫ້ຮ່າງກາຍເຮົາຮັບສານບູດ ຫຼືວ່າເສຍເນາະ ໃນລຳໄສ້ ແລະ ພາໃຫ້ເຈັບພຸ້ນ ພີ່ນ້ອງເອີຍ ກໍເຈັບເນາະ ຕັ້ງແຕ່ 7 ໂມງແລງກັນ 1 ທຸ່ມພຸ້ນລະ ພີ່ນ້ອງເອີຍເນາະ 1 ທຸ່ມ ແລ້ວກໍຈົນໄປຮອດ 12 ໂມງເນາະ ບໍ່ໄຫວແລ້ວ ທາງສາວນວນກໍບໍ່ໄຫວ ມີອາການເມື່ອຍ ແລ້ວກໍປວດຮ້ອນເນາະ ຕາມອັນນ່າ ຮາວທ້ອງນ້ອຍ ພີ່ນ້ອງເອີຍເນາະ ຮາວທ້ອງນ້ອຍ ແລ້ວກໍມາຮອດນີ້ເນາະ ເທິງສະບືຂຶ້ນມານີ້ແຫຼະ ພີ່ນ້ອງເອີຍ ສະບືເຮົາ ແລ້ວກໍຂຶ້ນມານີ້ເນາະ ເວົ້າງ່າຍກໍຄືຕີນນົມເນາະ ຕີນນົມຕົງກາງນີ້ ພີ່ນ້ອງເອີຍ ບັດນີ້ແຫຼະມີອາການຮ້ອນ ແລ້ວກໍແສບບິດ ຕັ້ງແຕ່ກ້ານຄໍລົງໄປຫາແອວເນາະ ແລ້ວກໍກ່ຽວມາຮາວສ້ວມ ພີ່ນ້ອງເອີຍ ປ້າ ທໍລະມານແບບສຸດຂີດເລີຍ ທາງສາວນວນກໍບໍ່ຮູ້ທາງຊິເຮັດ ພີ່ນ້ອງເອີຍ ກິ້ງເກືອກ ກິ້ງເກືອກ ຄົກໂຄໂງກະລາງເນາະ ຢູ່ກັນສາມຄົນກັບລູກ ກໍເລີຍໃຫ້ນາງກວກນະມາກົດມາບີບ ມັນກໍບໍ່ໄຫວບໍ່ຢູ່ ພີ່ນ້ອງເອີຍ ບໍ່ຢູ່ ກໍເລີຍວ່າເຮັດຈັ່ງໃດບາດນີ້ ມັນປະເຫິງແລ້ວເນາະ ແຕ່ແລງໆມັນກໍມີອາການແບບວ່າພໍທົນໄດ້ ກໍຄິດວ່າກິນຢາແລ້ວມັນກໍຊິຫ້ວຍລົງໄປ ແຕ່ວ່າບໍ່ສາມາດຕ້ານໄດ້ເນາະ ພີ່ນ້ອງເນາະ ອັນຕະລາຍທີ່ສຸດ ພີ່ນ້ອງເອີຍ ອັນນີ້ຄືສະເພາະທາງສາວນວນເນາະ ຄລິບນີ້ຄືອອກມາເຕືອນທຸກຄົນກໍແມ່ນເນາະ ພີ່ນ້ອງເນາະ ຖ້າເປັນນິດໆໜ້ອຍໆ ແຕ່ຫົວຄ່ຳຫົວຫຍັງໄປຫາໝໍໂລດ ພີ່ນ້ອງເອີຍ ດີກວ່າຊິປະໃຫ້ມັນເຈັບ ແລ້ວມັນຂຶ້ນແຮງ ເຮົາກໍບໍ່ສາມາດໄປຫາໝໍເນາະ ຕ້ອງນອນ ແລ້ວທີນີ້ລະກໍລອຍ ພີ່ນ້ອງເອີຍ ຄັນຄາວເນາະ ພາສາລາວຄືຄັນຄາວ ແຕ່ວ່າທາງ FC ຝັ່ງໄທຊິຮູ້ບໍ່ເນາະ ຄັນຄາວເຫື່ອເຮົານີ້ລະເນາະ ມັນອອກ ແລ້ວກໍມັນຮ້ອນ ແລ້ວກໍມີອາການລອຍ ແລ້ວກໍເມື່ອຍ ພີ່ນ້ອງເອີຍ ບໍ່ໄຫວແລ້ວເນາະ ກໍເລີຍບອກສັ່ງລູກວ່າບໍ່ໄຫວແລ້ວ ບອກນາງກວກເພິ່ນ ບໍ່ໄຫວແລ້ວ ແມ່ບໍ່ໄຫວແລ້ວ ກໍເລີຍບອກໃຫ້ໂທທັງພໍ່ທັງແມ່ ແຕ່ວ່າພໍ່ແມ່ເພິ່ນກະຢູ່ເຮືອນ ພີ່ນ້ອງເອີຍ ເພິ່ນບໍ່ໄດ້ອອກໄປນອນນາເນາະ ປົກກະຕິເພິ່ນກໍຊິໄປເອົາລູກເອົາຫຼານຢູ່ໄຮ່ຢູ່ນາພຸ້ນລະ ທາງສາວນວນກໍເລີຍບອກໃຫ້ທາງນ້ອງກວກເພິ່ນໂທຫາພໍ່ເຖົ້າ ຫຼືວ່າພໍ່ຕູ້ ຫຼືວ່າພໍ່ຂອງສາວນວນເອງນີ້ລະ ກໍດີ ດີ ພີ່ນ້ອງເອີຍ ເພາະຫຍັງຄືວ່າດີ ໂທຫາເພິ່ນຕິດພໍດີເນາະ ດີແຕ່ເພິ່ນບໍ່ປິດມືຖື ປິດໂທລະສັບລະແລ້ວ ພີ່ນ້ອງເອີຍ ທາງສາວນວນກໍຈີບເກື້ອຢູ່ກັບລູກສອງຄົນສາມຄົນນີ້ລະ ເພາະວ່ານາງກິກເພິ່ນກໍບໍ່ຮູ້ຫຍັງ ພີ່ນ້ອງເອີຍ ມີແຕ່ນອນເນາະ ເດັກນ້ອຍຄວາມຢາກນອນຄືວ່າລະ ຮອດ 12 ໂມງ ພໍດີ 12 ໂມງກວ່າໆ ແມ່ກັບພໍ່ກໍເລີຍມາ ເອົາຢາຂຽວ ຫຼືຢາພື້ນເມືອງເຮົາຫັ້ນແຫຼະເນາະ ສະໝຸນໄພ ພີ່ນ້ອງເອີຍ ເອົາມາທາ ທາໄປເບິດຕົນໂຕຂອງສາວນວນເນາະ ທາໄປເບິດ ແລ້ວມັນກໍອອກຮ້ອນ ແລ້ວກໍຊິເຢັນໆ ພີ່ນ້ອງເອີຍ ແລ້ວກໍຊຶມເຂົ້າຮ່າງກາຍເຮົາຫັ້ນແຫຼະ ແລ້ວກໍທັງຈະໝູກຈະໝີບ ແລ້ວກໍໝັບສອງຂ້າງແມ່ ທາງສາວນວນນວດໃສ່ໃຫ້ເນາະ ແລ້ວກໍດີຂຶ້ນແດ່ ພີ່ນ້ອງເອີຍ ກໍເລີຍບອກພໍ່ກັບແມ່ວ່າໄຄແດ່ແລ້ວ ຄືຊິໄດ້ພັກຜ່ອນແລ້ວລະ ທາງສາວນວນກໍວ່າປະມານນີ້ແຫຼະ ກໍເລີຍໄປຫາໝໍຄລີນິກເນາະ ບໍ່ແມ່ນຄລີນິກເນາະ ສຸກສາລາບ້ານ ແລ້ວກໍເລີຍເພິ່ນກໍສັກຢາໃຫ້ສອງເຂັມ ເພິ່ນກໍເລີຍເອົາສັກໃຫ້ພໍທຸເລົາ ແລ້ວເພິ່ນກໍແນະນຳໃຫ້ໄປຫາໝໍຢູ່ເມືອງເນາະ ກໍເລີຍໄປຫາໝໍຢູ່ເມືອງອີກ ພີ່ນ້ອງເອີຍ ມື້ອື່ນກໍທາງສາວນວນກໍຄືຊິໄດ້ໄປອີກເນາະ ຫາໝໍ ກະປະໃຫ້ຕົວເອງເປັນໜັກ ພີ່ນ້ອງເອີຍ. ແຕ່ວ່າກິນຄະລຳບໍ່ ກໍກິນຄະລຳຢູ່ ທາງສາວນວນກໍລະມັດລະວັງຢູ່ເນາະ ຢ້ານວ່າຕົວເອງນະບໍ່ຄືໝູ່ ພີ່ນ້ອງເອີຍ ກິນຫຍັງກໍຜິດ. ແລ້ວທີນີ້ກໍເລີຍໄປຫາໝໍມາເນາະ ໄປອອກເຊໂນ ກໍມາຖືກແມ່ຄ້າຂີ້ຕົວະ ພີ່ນ້ອງເອີຍ ເວົ້າງ່າຍໆຊະເນາະ ເອົາເວົ້າຕົງໆຊະ ຂີ້ຕົວະ ຂາຍຂອງ ຂາຍສິນຄ້າໃຫ້ ທັງທີ່ມັນບໍ່ສົມບູນແບບ ພີ່ນ້ອງເອີຍ. ອັນນີ້ຫ້າມເດັດຂາດເນາະ ພີ່ນ້ອງເນາະ ຖືວ່າເປັນບົດຮຽນ ທາງສາວນວນກໍໄດ້ ຊິບໍ່ຊື້ໄຂ່ຕາມຮ້ານຄ້າຂານອກເນາະ. ປົກກະຕິກໍຊື້ຢູ່ຮ້ານນອກ ແຕ່ວ່າທາງສາວນວນຊື້ປະມານ 10 ພັນ 20 ພັນ ພໍແລ້ວ ເອົາມາເຮັດອາຫານ ຫຼືວ່າຂົ້ວກິນຫັ້ນລະ ພີ່ນ້ອງເອີຍ. ແລະທີນີ້ເນາະ ມື້ນີ້ນະ ທາງສາວນວນກໍຊື້ມາເປັນແຕະ ວ່າຫວັງຊິເອົາມາໄວ້ກິນເວລາສຸກເສີນ ເວລາບໍ່ມີກັບເຂົ້າກັບນ້ຳຫັ້ນລະ ພີ່ນ້ອງເອີຍ ພໍໄດ້ຂົ້ວໄດ້ຕົ້ມໄດ້ຈືນກິນເນາະ ກໍຊື້ມາ. ແລະທີນີ້ແຫຼະແຕກ ພີ່ນ້ອງເອີຍ ໂປ່ງ ເນາະ ເສຍເງິນລະ 60 ພັນກີບເນາະ ພີ່ນ້ອງເນາະ 60,000 ກີບ ກໍເກືອບຮ້ອຍນະ ພີ່ນ້ອງເອີຍ. ປົກກະຕິເຂົ້າຮ້ານມີໝາດ ທາງສາວນວນກໍຊື້. ດຽວທາງສາວນວນຊິໃຫ້ເບິ່ງເນາະ ເໝັນເນົ່າສະເອືອນເລີຍ ພີ່ນ້ອງເອີຍ. ຖ້າບໍ່ ທາງສາວນວນບໍ່ເອົາໄປ ກຳລັງຊິເອົາໄປເຮັດກັບເຂົ້າຫັ້ນລະເນາະ ຊິໄປກິນ ເຮັດກິນແລງ ວ່າຊິໄປຕົ້ມໃຫ້ລູກໆ ແຕ່ທີນີ້ແຫຼະມາເຈີແບບນີ້ ພີ່ນ້ອງເອີຍ ໂອ້ ເນາະ ເໝັນ ພີ່ນ້ອງເອີຍ. ເຕືອນເນາະ ເຕືອນທຸກຄົນ ຫ້າມຊື້ເດັດຂາດ ພີ່ນ້ອງເອີຍ. ແມ່ຄ້າຊາວຂາຍບໍ່ສັດຊື່ຕໍ່ລູກຄ້າ ຫຼືວ່າຄົນບໍລິໂພກເນາະ ຊື້ເອົາໄປກິນ ພີ່ນ້ອງນີ້. ເດະເໝັນເລີຍ ພີ່ນ້ອງເອີຍ ມີອາການແບບເນົ່າເສຍເນາະ ນີ້. ຫ້າມເລີຍ ພີ່ນ້ອງເນາະ ຫ້າມຊື້ເດັດຂາດ. ດຽວທາງສາວນວນຊິເຈາະເບິ່ງເນາະ ມັນຊິເປັນທຸກໜ່ວຍບໍ່ ພີ່ນ້ອງເອີຍ. ມີອາການເນົ່າເໝັນ ບໍ່ເປັນຕາກິນເລີຍ ພີ່ນ້ອງເອີຍ. ຕາຍ ຕາຍ ແຍ່ ແຍ່ ແຍ່ເລີຍ ສ່ຳມາຕົວະຂາຍແບບນີ້ ພີ່ນ້ອງເອີຍ. ພໍທາງສາວນວນເຫັນເນາະ ແປກມື້ນີ້ນະ ເພາະວ່າເພິ່ນນັ້ນເອົາໃສ່ຖົງຢາງເນາະ ສັ່ນ ທອດໆໆ ມືເພິ່ນສັ່ນຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ຄືເວົ້າເລື່ອງຈິງເລີຍ ແມ່ຄ້າສັ່ນຊິຈັ່ງຊີ້ເລີຍ. ທາງສາວນວນເອົາເງິນໃບແສນໃຫ້ເນາະ ເພິ່ນທອນມາ 40 ພັນເນາະ ທອນຜິດທອນຖືກ ເດີໆດາໆ ແບບເຮັດຫຍັງບໍ່ຖືກ. ພໍເພິ່ນຜິດ ເພິ່ນຮູ້ວ່າໄຂ່ຕົວນີ້ນະ ມັນເນົ່າ ມັນເສຍເນາະ ພີ່ນ້ອງເນາະ. ແລ້ວກໍສັ່ນຈັ່ງຊີ້ ທາງສາວນວນວ່າ ເອະ ແປກ ຄິດໃນໃຈວ່າສັ່ນຈັ່ງໃດ ພ້າວບໍ່ ຈັ່ງຊີ້ຈັ່ງຊັ້ນ ກໍບໍ່ໄດ້ຖາມເພິ່ນ. ຄິດໃນໃຈເນາະ ຄິດວ່າເພິ່ນພ້າວນຳລູກສອງຄົນແຫຼະ ນາງກວາງນາງກິກເພິ່ນໄປນຳ ໄປຕະຫຼາດນຳມື້ນີ້ ນັ່ງຕາກແດດຢູ່ໃນຮ້ານເພິ່ນຢູ່ຮິມທາງເນາະ. ທາງສາວນວນກໍຈອດລົດ ແລ້ວກໍມັນຊິມີແດດ ພີ່ນ້ອງເອີຍ. ຄິດວ່າພ້າວວ່າ ລູກລາວແຂ່ງແດດ ພ້າວທອນ ພ້າວໃຫ້ລາວໄປປະມານນີ້ບໍ່ ຫຼືວ່າແນວໃດກໍບໍ່ໄດ້ຖາມ. ເພິ່ນເວົ້າເອງວ່າ ໂອ້ຍ ເພິ່ນວ່າ ຄືມາສັ່ນແທ້ນໍ ເພິ່ນກໍວ່າຈັ່ງຊີ້ລະເນາະ ພີ່ນ້ອງເນາະ. ສັ່ນແທ້ນໍ ແຕ່ວ່າສັ່ນຢ້ານທາງສາວນວນຈັບໄດ້ວ່າໄຂ່ມັນເສຍເບິດແຕະໜຶ່ງເລີຍ ພີ່ນ້ອງເອີຍ. ບໍ່ມີຄວາມໝາຍ ຊື້ມາຖິ້ມລ້າໆເນາະ. ອັນນີ້ກໍຄືເຕືອນໄພທຸກຄົນເດີ ພີ່ນ້ອງເນາະ ກ່ອນຊິຊື້ ກ່ອນຊິອັນນັ້ນ ຂະເຍົາເບິ່ງກ່ອນ ຂະເຍົາເບິ່ງໜ່ວຍໄຂ່ເນາະ. ທາງສາວນວນມັກງ່າຍ ເວົ້າງ່າຍໆ ມັນກໍຕ້ອງເຈີແບບນີ້ລະ ເພາະວ່າຄິດວ່າແມ່ຄ້າເພິ່ນຊິຄືຊິເອົາສິ່ງຂອງມາດີເນາະ ມາຂາຍໃຫ້ແມ່ຄ້າແຕ່ລະຄົນກະມັນບໍ່ຄືກັນ ພີ່ນ້ອງເອີຍ. ບາງຄົນກະຫາລາຍໄດ້ຫາເງິນເນາະ ບໍ່ຫວັງວ່າເພິ່ນເອົາໄປກິນແລ້ວເພິ່ນຊິມາປ້ອຍມາລາເພິ່ນເນາະ. ເອົ້າ ອັນນີ້ທາງສາວນວນຊິໄປຮ້ານຄ້າເພິ່ນ ແລະທາງສາວນວນກະຊິທຳຄລິບໄວ້ໃຫ້ເພິ່ນເບິ່ງເນາະ ພີ່ນ້ອງເນາະ. ອັນນີ້ຄືທາງສາວນວນຊື້ມາຈາກຮ້ານເພິ່ນ ເພິ່ນຕ້ອງຮູ້ແນ່ນອນເນາະ. ອັນນີ້ບໍ່ເອີ່ຍຊື່ ແລະບໍ່ເອີ່ຍຮ້ານອີກເນາະ ບໍ່ຢາກປະຈານເພິ່ນ ພີ່ນ້ອງເອີຍ. ທາງສາວນວນກໍຊິໄປເຄຍເພິ່ນເນາະມື້ໜ້າ ແຕ່ມາ ລອງເບິ່ງເນາະ ວ່າເພິ່ນຊິແທນໃຫ້ທາງສາວນວນບໍ່ ຫຼືວ່າຊິຢ່າຈົບກັນເລີຍເນາະ. ເອົ້າ ກໍບໍ່ເປັນຫຍັງ ຖືວ່າເປັນບົດຮຽນ ເພິ່ນພີ່ນ້ອງເອີຍ ເສຍເນົ່າເບິດແຕະເລີຍ ກິນບໍ່ໄດ້ຈັກໜ່ວຍເນາະ ກໍຄືເນົ່າທັງດຳ. ໂອ້ ພີ່ນ້ອງເນາະ ບໍ່ເຄີຍຮູ້ເຄີຍເຫັນ ທາງສາວນວນກໍໄດ້. ຈັ່ງໃດຄລິບນີ້ເນາະ ບໍ່ມີຫຍັງຫຼາຍ ພີ່ນ້ອງ ທາງສາວນວນກໍຊິໄດ້ຂໍຈົບຄລິບກ່ອນ. ເຕືອນໄພທຸກຄົນຊື່ໆ ເອົາອອກມາເຕືອນໄພສັງຄົມຄູ່ມື້ນີ້ ຢ່າໄປເຊື່ອຖືເນາະ ພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງ ຈັ່ງຊີ້ລະ ບໍ່ເຈີກັບຕົວເອງກໍບໍ່ຮູ້ ພີ່ນ້ອງເອີຍ. ໂອ້ ເນາະ ນີ້ເປັນນ້ຳ ພີ່ນ້ອງເອີຍ ເປັນນ້ຳເນົ່າເບິດແຕະເລີຍ. ກຳລັງຊິເຮັດກັບເຂົ້າໃຫ້ລູກກິນ ກັບມາເຈີແບບນີ້ເບິດເລີຍເນາະ. ທີ່ວ່າ ຈັ່ງໃດພິສູດກັນເບິ່ງເນາະ ທາງສາວນວນກໍຊິໄປດຶກ ຖິ້ມແຕ່ໜ່ວຍໆເນາະ ໃຫ້ມາເບິ່ງນຳກັນ ພີ່ນ້ອງເອີຍ ວ່າມັນຊິມີຈຸດ ໜ່ວຍດີບໍ່ ຫຼືວ່າແນວໃດເນາະ. ໂອເຄ ພີ່ນ້ອງ ທາງສາວນວນກໍຊິພິສູດໃຫ້ເບິ່ງເນາະ ແຕ່ລະໜ່ວຍນີ້ ວ່າແຕກເນົ່າບໍ່. ນີ້ເນົ່າເລີຍ ພີ່ນ້ອງເອີຍ ເນາະ ເນົ່າເບິດເລີຍ. ເນົ່າເບິດເລີຍ ເໝັນເບິດທີບເບິດແດນ. ພີ່ນ້ອງເອີຍ ໂອ້ ເປັນຕາກິນ. ເນົ່າເບິດ ເນົ່າເບິດທີບເບິດແຕະເລີຍ. ເປັນນ້ຳດວງໆ. ເອົ້າ ເປັນນ້ຳເລີຍເນາະ. ໂອ້ຍ ເນາະ ເປັນຕົວຢ່າງຄລິບນີ້ ພີ່ນ້ອງເອີຍ ທຸກຄົນ ກ່ອນຊິຊື້ຂາຍໃຫ້ເບິ່ງດີໆ. ມັກງ່າຍກໍບໍ່ໄດ້ເນາະ. ໄວ້ກິນໄດ້ ພີ່ນ້ອງ ນີ້ເນາະ ຈຸດເສຍໄຂ່ເນົ່າ. ປະມານນີ້ແຫຼະ ພີ່ນ້ອງເອີຍ ເນາະ. ຂາຍຄ່ຳລົງແດງ ຝົນຢຸດແລ້ວ ພີ່ນ້ອງເອີຍ. ເພາະວ່າໄດ້ຍິນແມ່ຄ້າເພິ່ນເວົ້າຢູ່ເນາະ ໄຂ່ເອົາໄວ້ດົນນີ້ກະຊິເສຍ ເພິ່ນວ່າ. ທາງສາວນວນກໍເລີຍແປກເນາະ ລາວເວົ້າອີຫຍັງເຮົາບໍ່ໄດ້ຖາມ. ໄຂ່ເອົາໄວ້ດົນກະເສຍ ເອົາມາຫຼາຍກະເສຍ ມັນຊິເປັນນ້ຳ ມັນຊິເນົ່າ. ຂ້ອຍຊິດຸກ ຊິເອົາມານ້ອຍໆ ພໍໄດ້ຂາຍອອກ. ແປກ ທາງສາວນວນກໍ ເພາະຄຳເວົ້າຂອງລາວນະ ມັນມີອາການແລ້ວ ແຕ່ວ່າທາງສາວນວນສັງເກດບໍ່ເປັນຊື່ໆ ພໍ່ແມ່ພີ່ນ້ອງເອີຍເນາະ ມັນຄິດບໍ່ອອກ. ແຕ່ທີນີ້ແຫຼະເພິ່ນວ່າ ຖ້າເອົາມາດົນແຫຼະ ຂາຍບໍ່ອອກ ມັນຊິເສຍເປັນນ້ຳ ມັນຊິດຸກ ຂ້ອຍຫຼາບແລ້ວ ວ່າຊັ້ນເນາະ. ແລະທີນີ້ແຫຼະ ທາງສາວນວນເອົາເງິນໃຫ້ກໍສັ່ນ ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ບໍ່ເປັນຕາເຊື່ອຖືແມ່ຄ້າເລີຍເນາະ ພີ່ນ້ອງເນາະ. ຫາແຕ່ລາຍໄດ້ ຫາແຕ່ເງິນ ບໍ່ຫວັງວ່າສົມທົບກັບຜູ້ຊື້ເນາະ ເສຍຫາຍຜູ້ເສຍເງິນເສຍຄຳ ພີ່ນ້ອງເອີຍ. ຫວັງໄດ້ແຕ່ຕົວເອງ ມີປະໂຫຍດແຕ່ຕົວເອງ ແຕ່ຄົນຊື້ໄປ ເຂົາເສຍທຸກຢ່າງ ກິນກໍບໍ່ໄດ້ກິນ ເງິນກໍເສຍອີກເນາະ. ແມ່ຄ້າຊາວຂາຍ ຢ່າເຮັດແບບນີ້ເດັດຂາດເນາະ ພີ່ນ້ອງເນາະ. ຖ້າເຫັນຄລິບສາວນວນແລ້ວກໍຢ່າເຮັດແບບນີ້ ບໍລິສຸດຕໍ່ລູກຄ້າຜູ້ຊື້ໄປບໍລິໂພກ ຊື້ກິນຊື້ຢູ່ເນາະ. ເຂົາຊື້ກໍຊື້ເສຍເງິນ ເຂົາບໍ່ໄດ້ຂໍເຈົ້າເນາະ. ເທົ່າໃດເທົ່າໃດເຈົ້າກໍຂາຍຕາມລາຄົມລາຄາ ໄດ້ລາຄາ ຫຼືວ່າໄດ້ກຳໄລສ່ຳໃດ ສ່ຳໃຈເຈົ້າຕ້ອງການ ເຈົ້າກໍຂາຍໄປຕາມນັ້ນເນາະ ພີ່ນ້ອງເນາະ. ບໍ່ໃຫ້ເຮັດແບບນີ້ເນາະ ຂອງເສຍເອົາມາຂາຍໃຫ້ກັນ ມັນບໍ່ດີ ພີ່ນ້ອງເອີຍເນາະ. ເອົາ ຈັ່ງໃດໄປເບິ່ງບໍລິສຸດ ເບິ່ງໄຂ່ແຕ່ລະໜ່ວຍເນາະ ພີ່ນ້ອງເນາະ. ທາງສາວນວນກໍຊື້ບໍ່ຫຼາຍແຕະເນາະ ແຄ່ແຕະດຽວ 60 ພັນ ບໍ່ໄດ້ກິນເລີຍ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ພີ່ນ້ອງເນາະ ທາງສາວນວນກໍຊິໄດ້ຂໍຈົບຄລິບກ່ອນເດີ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ.